ໂອ້ ຕາຍ ຈັບແບນຖິ້ມເດີ ບໍ່ໃຫ້ສູບເດ້. ຕາຍ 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 ພີ່ນ້ອງເອີຍ ແມ່ເຖົ້າຜີດິບແທ້ໆ. ໂອ້ ແມ່ເຖົ້ານັ້ນນະ ສອນລູກສອນຫຼານແນວບໍ່ດີເອົາແທ້ເອົາວ່າ. ພໍ່ກໍບໍ່ຟັງ. ອ້າວ ອີຢົງເດ. ລຸງຢົງ ລຸງຖ້າກິນເຂົ້າກ່ອນເດີ. ເຈ້ຍບຸນຫຼອດໄປພຸ້ນລະພີ່ນ້ອງເອີຍ. ປ້າເນາະ ບໍ່ຟັງຄວາມເຮົາເລີຍພີ່ນ້ອງເອີຍ. ຍອມລະພີ່ນ້ອງເອີຍ ແນວນີ້ນະ ກະຢ່າເຖາະ. ບໍ່ໄດ້ກິນເຂົ້າກະເຮັດຊັ້ນໃດ ເຂົ້າຢູ່ນີ້ນີ້ ມານັ້ນກ່ອນເນາະ. ຕັດເອົາ ເອົາໄປເປັນກົ້ນ. ໂອເຄ ເດີນທາງມາຮອດຫ້ວຍໝ້ຽງກັນແລ້ວບາດນີ້ພີ່ນ້ອງເອີຍເນາະ. ພາບບັນຍາກາດຢູ່ທີ່ຫ້ວຍໝ້ຽງ. ນີ້ປາລູກນີ້ ມີກໍ ມາໂທ້ພີ່ນ້ອງ ກິນນ້ຳກ່ອນ ກິນນ້ຳກ່ອນເດີ. ກິນນ້ຳແລ້ວກໍແມ່ນກຽມເດີນທາງຂຶ້ນພູເດ້ບາດນີ້ພີ່ນ້ອງເອີຍ ເພາະບໍ່ມີນ້ຳລະ ນ້ຳກໍນ້ຳບໍ່ສະອາດລະ ຫ້ວຍນ້ອຍ. ໂອ້ ຜູ້ໃດມາພັກຫັ້ນ ຈະມາຫາກິນບໍ່? ກິນນ້ຳກິນນ້ຳແລ້ວກຽມເດີນທາງຕໍ່ພີ່ນ້ອງ. ເຮັດຊັ້ນໃດ ຊິຢູ່ນີ້ຖ້າອີ່ພໍ່ອີ່ແມ່ ຫຼືວ່າຊິເມືອພຸ້ນ? ໂອ້ ເມື່ອກີ້ນີ້ອັນຕິກອັນນັ້ນຊິ ອັນຈົກປູ ຈົກປູມັນບໍ່ໄດ້. ນີ້ພີ່ນ້ອງ ເພິ່ນແວ່ຈົກປູ. ແຕ່ເຮົາລະຄິດວ່າຕົວອາຈິໄປລະ. ສະບາຍດີທ່ານຜູ້ຊົມ ຫຼັງຈາກກິນເຂົ້າກິນນ້ຳແລ້ວ ເອົ້າ ເປັນຈັ່ງໃດ ບໍ່ນອນບ່ອນອັນຄຳນ້ອຍຊ້ຳ? ປາດໂທ້ພີ່ນ້ອງ ພິຖີພິຖັນໄດ໋ ນາງຕິກເຮົານີ້ນະ. ເອົາ ຊິເຍາະບ່ອນຊູ ຊູເຍາະມາຕົວນີ້ ໄປ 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 ເປັນຈັ່ງໃດ? ຫຶ ຈັ່ງໃດ ຢາກນອນອີ່ພໍ່? ນີ້ ຢາກນອນອີ່ພໍ່ນີ້ ນັ້ນກໍໄດ້ ນີ້ ນັ້ນອີ່ພໍ່. ຂະໜົມລູກ ພຸ້ນນະ ຂະໜົມ ເອົາຂະໜົມມາ. ໃສ່ໃດ ນັ້ນໃສ່ລູກ ນັ້ນໃສ່. ອູ້ ໝານີ້ບໍ່ນອນເດີ ນີ້ນະ ເຊະ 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 ເບິ່ງ ນອນອື່ນ ນອນອື່ນ ເຊະ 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 ອັນນີ້ບໍ່ນອນ ຄົນ. ເອົາໄປລູກ ເອົາຂະໜົມໄປລູກ. ໃສ່ໃດ ນັ້ນລູກ. ເຮີ້ຍລູກ ເອົາຂະໜົມໄປ ເບິ່ງ ໄປ ໄປ. ເໝາະ ອີ່ແມ່ຢູ່ພຸ້ນ ອີ່ແມ່ແປ້ງນັ້ນ. ໂອ້ ຊິໄປຫາອີ່ແມ່. ໂອ້ ບັກຍອງກັນ. ໂອ້ ດິນໄມ້. ພຸ້ນ ນາງຕິກນອນພີ້ ພີ່ນ້ອງເອີຍ. ໂອ້ ບຸນຫຼອດກໍມາບັກເກັ່ງໆ. ອ່ະລູກ ອ່ະ ເອົາຂະໜົມ. ນີ້ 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 ນີ້ເລີຍ ນີ້ເລີຍ ນອນ ນີ້ເລີຍ. ໂອ້ ນອນພີ້ເລີຍແມ່ນບໍ່? ພໍດີເດ້ພີ່ນ້ອງເອີຍ ບ່ອນນອນລາວນະ ໂອ້ ຄັກຂະໜາດເລີຍ. ເອົາລູກ ເອົາຂະໜົມມາ ເອົາຂະໜົມ ເອົາເນາະ ເອົາມ້ຽນໃຫ້ລູກນະ. ກິນເຂົ້າກິນນ້ຳແລ້ວກໍຊິແມ່ນພາກັນໄປເລາະການເດ້ພີ່ນ້ອງ ບາດນີ້ບໍ່ມີຂອງກິນ. ແຕ່ວ່າເມື່ອກີ້ກໍຜ່ານໄປ ພາກັນກິນຂະໜົມ ເຂົ້າກັບຂະໜົມພີ່ນ້ອງເອີຍ. ອາຍົງ ລູກຊິນອນໃສລູກ? ນອນນີ້ເລີຍກໍໄດ້ເນາະ. ນີ້ເອົາອັນບໍ່ຕ້ອງອັນພໍ່ຄຳນ້ອຍນະ ມາປະ ມາຫ້ອງ. ເອົາຫັ້ນມາປູ. ມາປູນີ້. ຈະກັດມັນບໍ່? ໂອ້ ນາງຕິກບໍ່ນອນແທ້ໆ. ໂອ້ ບໍ່ຍອມນອນເດ້ນາງຕິກນີ້ ນອນຄົນເອງລາວວ່າ. ອັນນີ້ບ່ອນຂອງອ້າຍົງ ບ່ອນນີ້ ອ້າຍົງນອນນີ້ກັບອ້າຍນູນ. ບ່າວບຸນ ບ່າວບຸນກໍນອນນີ້ຄືເກົ່າ ພີ່ນ້ອງເອີຍເນາະ. ໂອ້ ພີ່ ຍອມພີ່ນ້ອງ ເຮັດແນວໃດກໍບໍ່ໄດ້ລະ ຄວາມຮັກຂອງເຂົາ. ຈັ່ງຊັ້ນແຫຼະເນາະພີ່ນ້ອງເນາະ ວ່າເຮົາຊິການໝານບໍ່ມື້ນີ້. ໂອ້ ໂທ້ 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 ພີ່ນ້ອງເອີຍ ໜາວມື້ຄືນນີ້. ສະຕິກໄດ້ຈັກໂຕໄປອັນການນັ້ນນະ? ລູກໄຫ້ພີ່ນ້ອງເອີຍ. ໄອ້ນູນໄດ້ປູສອງໂຕພີ່ນ້ອງ. ໂທ້ ຈະເອົາຫຍັງມາກິນກັນນໍມື້ນີ້? ເອີຍ ຈະໄດ້ລູກ ຈະເອົາຫຍັງມາກິນກັນເຮີມື້ນີ້ນະເຮີ? ໂອ້ຍ ເດ້ ເຂົາກໍລືມມາພີ່ນ້ອງເອີຍ. ບ່າວບຸນນຳຫາກໍມາເມື່ອກີ້ນີ້ ຄິດວ່າເຂົາຊິມາ. ໂອ້ ພີ່ນ້ອງເອີຍ ບໍ່ຄືໄປນຳໄອ້ຄູນເດີ ໄອ້ຄູນນີ້ສຸດຍອດເລີຍ ຂອງຢູ່ຂອງກິນບໍ່ໃຫ້ຂາດພີ່ນ້ອງເອີຍ. ແຕ່ມານຳຈຸດນີ້ບໍ່ໄດ້ເລື່ອງ. ຈະໄດ້ລູກບຸນຫຼອດ. ອັນນີ້ກໍພາກັນຢາກຢູ່ ປານນັ້ນຢູ່ປ່າມີຄວາມສຸກ. ໂອ້ຍ ຊີວິດເອີຍ ອັນສອງຜົວເມຍນີ້ກະເລີ່ມເຂົ້າກັນໄດ້ແລ້ວ ແຕ່ຫາກນອນຄົນລະບ່ອນມື້ຄືນນີ້. ໂທ້ ນ້ຳຍັງບໍ່? ຍັງນີ້ ກິນກາເຟຊົ່ວຄາວກ່ອນພີ່ນ້ອງເອີຍ. ຈັ່ງຊັ້ນແຫຼະ ລໍຖ້າເຂົ້າໃນ ແລ້ວກໍຊິໜຶ້ງເຂົ້າໜຶ້ງນ້ຳ ແລ້ວຈັກຊິມີແຕ່ກິນເຂົ້າຫຼາຊັ້ນແຫຼະ ເກືອແປ້ງນົວ ມີແຕ່ເກືອແປ້ງນົວ ໝາກເຜັດກໍສ່ຳຢູ່ນຳໄອ້ຄຳນ້ອຍ. ໄປ ຊັ້ນເນາະພີ່ນ້ອງເນາະ. ວ່າມີແຕ່ແຈ້ງວ່າເກືອເຊີສ່ຳນີ້ ເກືອເຊີສ່ຳນີ້ ເກືອເຊີ ນີ້ ກໍໂທ້ພີ່ນ້ອງເອີຍ ບຸນຫຼອດໃຫ້ຢາກສູບຢາ ພໍ່ລະບໍ່ໃຫ້ສູບ. ພຸດ ພໍ່ແມ່ສອນ ນ້ອງຕິສອນນະ? ບໍ່ແມ່ນ ແມ່ພຸ້ນ ແມ່ພຸ້ນເດີ. ແມ່ທອນ ໃຫ້ພີ່ນ້ອງເອີຍ ມື້ວານນີ້ຄືກັນ ບອກບໍ່ໃຫ້ສູບເດ້ ມັນກະສູບ ມັນກະດູດດີດັກຄັກແນ່ເນີ. ໂອ້ ຕາຍ ຈັບແບນຖິ້ມເດີ ບໍ່ໃຫ້ສູບເດ້. ຕາຍ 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 ພີ່ນ້ອງເອີຍ ແມ່ເຖົ້າຜີດິບແທ້ເດ້. ໂອ້ ແມ່ເຖົ້ານັ້ນນະ ສອນລູກສອນຫຼານແນວບໍ່ດີເອົາແທ້ເອົາວ່າ. ມາມື້ຄືນນີ້ຕຸມາ ອັນນີ້ນອນພໍເຮັດແຄບ ເຮັດແຄບ ໄລ່ກໍບໍ່ອອກ ມານອນຂ້າງໆເລີຍ ໄລ່ກໍບໍ່ອອກ ເຫັບກັດໄດ໋ບາດໜຶ່ງນະ. ໄຫ້ພີ່ນ້ອງເອີຍ ມື້ວານຄືກັນ ຕອນແລກກໍໄຫ້. ໂອ້ ແມ່ເຖົ້າຜີບ້ານະ ແມ່ເຖົ້າມິດ ສອນລູກນີ້ບໍ່ສອນ ສອນຫຼານ. ໂຕຜີແທ້ໆແຫຼະນັ້ນ ຜີດິບແທ້ໆ. ຕາຍ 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 ຕາຍ. ນີ້ແຫຼະ ຢາກເຫັນຜີຕອງເຫຼືອງ ພີ່ນ້ອງ ເບິ່ງແທ້ໆນັ້ນແຫຼະ ຜີດິບຜີຕອງເຫຼືອງແທ້ໆນີ້ແຫຼະ. ບ່າວບຸນນຳເບິ່ງແລ້ວພີ່ນ້ອງ ຈະສອນໃຫ້ບຸນຫຼອດ ແນວໃດກະອອກຈາກແມ່ບໍ່ໄດ້ພີ່ນ້ອງເອີຍ ອອກຈາກແມ່ດຽວກະໄຫ້ ໂທ້ ຂີ້ໄຫ້ສຸດພີ່ນ້ອງເອີຍ. ເອົາຢູ່ນຳເຮົາຢູ່ໄດ້ຊົ່ວຄາວພີ່ນ້ອງ ແຕ່ວ່າຈະໃຫ້ຢູ່ໄດ້ຕະຫຼອດໄປບໍ່ໄດ້ພີ່ນ້ອງ ລອງລະ. ຄືວ່າຄວາມຜູກພັນເນາະພີ່ນ້ອງເນາະ ຄວາມຜູກພັນ ຄວາມຮັກທີ່ເຂົາມີ. ບໍ່ມີຫຍັງກິນເນາະລູກເນາະ. ນ້ອງວ່າເອົາ 13 ເອົາໃຫ້ນ້ອງຟັງ. ເບັດໝົດ ເບັດໝົດ. ອີ່ພໍ່ມາຢາມພວກລູກກັນນັ້ນ ໂອ້ ກຽມໃຫ້ພໍ່ແດ່ ອັນນີ້ບໍ່ມີຊ້ຳ ກິນຂອງອີ່ພໍ່ໝົດສອງມື້ລະ. ອາຍົງວ່າແທ້ ອີ່ພໍ່ບໍ່ເອົາມາ ເປມາອັນໃກ້ໆເດ້ພີ່ນ້ອງເອີຍ. ແນະນຳໃຫ້ອັນບ່າວນູນໄປເອົາໝາກປີເນາະ ເອົາໝາກປີ ແລ້ວກໍເອົາ ຊອກອາຫານມາກິນພີ່ນ້ອງ ຄັນວ່າບໍ່ສັ່ນກໍຊິເດີນບໍ່ໄດ້ເດ້. ມື້ຄືນກໍໄດ້ກໍບໍ່ໄດ້ ບ່າວບຸນນຳກໍການກໍບໍ່ໄດ້ພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປ ຖ້າໄອ້ນຸ່ນມາກ່ອນ. ພີ່ນ້ອງເອີຍ ແລ້ວພວກເຮົາກໍໄດ້ແຕ່ງຢູ່ຄົວກິນເນາະ ບ່າວບຸນນຳກໍລົງໄປລ້າງອີ່ປຸ້ມພີ່ນ້ອງເອີຍເນາະ ເພື່ອຈະແຕ່ງຢູ່ຄົວກິນເນາະ ກໍຖືວ່າແລ້ວໆ ຂຶ້ນມາປຶບ ນາງຕິກລັກເມືອແລ້ວເດີ. ເປີ ນ້ອງບໍ່ບອກໃຫ້ຢູ່ກ່ອນ ກິນເຂົ້າກ່ອນ ພໍ່ກໍບໍ່ຟັງ. ອ້າວ ອີຢົງເດ? ລຸງຢົງ ລຸງຖ້າກິນເຂົ້າກ່ອນເດີ. ເຈ້ຍບຸນຫຼອດໄປພຸ້ນລະພີ່ນ້ອງເອີຍ ປ້າເນາະ ບໍ່ຟັງຄວາມເຮົາເລີຍພີ່ນ້ອງເອີຍ ຍອມລະພີ່ນ້ອງເອີຍ ແນວນີ້ນະ ກະຢ່າເຖາະ ບໍ່ໄດ້ກິນເຂົ້າກະເຮັດຊັ້ນໃດ ເຂົ້າຢູ່ນີ້ນີ້ ມານັ້ນກ່ອນເນາະ ຕັດເອົາ ເອົາໄປກິນກ່ອນ. ເຮົາກິນເຂົ້າກ່ອນເນາະ ຄ່ອຍໄປເນາະ. ຕິກ ຕິກເອີຍ ບໍ່ກິນເຂົ້າກ່ອນເດີ. ເຈ້ຍບຸນຫຼອດໄປວັບແລ້ວພີ່ນ້ອງເອີຍ. ໂອ້ ຊອກຈັງຫວະແຕ່ລິບໜ້ອຍໜຶ່ງໄປວັບເລີຍພີ່ນ້ອງເອີຍເນາະ. ເປັນແນວນັ້ນໄປ ໄປກິນເຂົ້າກິນນ້ຳແລ້ວຄ່ອຍກັບເຮົານະ. ໂອເຄພີ່ນ້ອງເນາະ ຫຼັງຈາກທີ່ພວກເຮົາໄດ້ກິນເຂົ້າກິນນ້ຳແລ້ວ ພວກເຮົາກໍຈະກຽມເດີນທາງກັບບ້ານກັນບາດນີ້. ໄປ ໂອ້ ຂວັນຕົນຂວັນໂຕ ຂວັນ FC ຂວັນບຸນມີ ຂວັນທຸກໆທ່ານ ມາຮອດມາເຮືອນເດີ. ໄປ ມານີ້ ນາງຕິກແທ້ລັກເມືອລະ ແຕ່ວ່າໄດ້ຈົ່ງເຂົ້າໄວ້ເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກໍຖືວ່າບໍ່ໄໝ້ພີ່ນ້ອງເນາະ ເພາະວ່າມັນຮັບປະກັນແລ້ວແຫຼະ ຍາມໜາວເດ້ ແລ້ວກໍບໍ່ມີອັນເປັນເຊື້ອເພີງເດ້ເນາະ ປາດົງດິບ. ໄປ ເດີນທາງກັບກັນບາດນີ້. ອ້າໂທ້ ບ່ອນນີ້ກໍຄັກເນາະ. ນີ້ ເທື່ອໜ້ານີ້ມານອນແບບນີ້ນີ້ ນີ້ ມັນຈຶ່ງພຽງດີ. ພຽງເນາະ ບ່ອນນີ້ພຽງ ຢູ່ເທິງ ໂອ້ ໄລ່ພີ່ນ້ອງເອີຍ ຕະຫຼຸດລົງ ຕະຫຼຸດລົງ. ຈັ່ງຊັ້ນພີ່ນ້ອງ ເດີນທາງ ພົບກັນແຕ່ລະໄລຍະເນາະ. ອາຍົງວ່າເຂດນີ້ບໍ່ຕ້ອງນອນວ່າຊັ້ນພີ່ນ້ອງເອີຍ. ມັນເປັນຫຍັງລູກ? ເປັນຫຍັງ? ບໍ່ຕ້ອງນອນ ບໍ່ຮູ້ອີບຸຕາຍ ບໍ່ຮູ້ຊິໄດ້ຮູ້ບໍ່ຮູ້. ເຂົາຝັງໄວ້ໃສ? ເຂົາຝັງ ແທ້ນີ້ ບໍ່ເຮືອນ ໃສ່ລູກເຫັນ ຢູ່ເທິງນີ້ນະ. ໃສ່ເຮືອນຢູ່ໃສ? ນີ້ເຮືອນຫຼັງໂປດ. ໃສ່ບ່ອນເຄີຍໃສ່ ເຮືອນຫຼັງໃດ? ນີ້ ເຮັດຢູ່ນີ້ແມ່ນບໍ່? ແຕ່ກີ້ມີເຮືອນຢູ່ນີ້. ຢູ່ບົນລຸກນະ. ແລ້ວເອົາອີບຸກໍເລີຍຕາຍຢູ່ພຸ້ນເນາະ. ຕາຍຢູ່ພຸ້ນແລ້ວ. ແລ້ວເຂົາຝັງຢູ່ນີ້ ຝັງໃຜວະ? ອັນນີ້ ຊື່ຫຍັງ? ເຂົາຕາຍແຕ່ກີ້ແຕ່ກ່ອນ. ແລ້ວຜູ້ໃດວ່າໃຫ້ລູກຝັງ? ບໍ່ວ່າ ບໍ່ວ່າ ຫວາ ຕາຍແທ້ໆບໍ່? ແລ້ວບໍ່ບອກຊື່ວ່າຊື່ຫຍັງ? ຊື່ ຈັກຮູ້ ແມ່ນອີສອນ. ແມ່ນແຫຼະ ອີສອນຕາຍ. ອີມຽງຕິ? ມັນຍັງນ້ອຍ. ອີສອນ ຫຼືອີມຽງ? ອີມຽງ. ເກີດມາຍັງນ້ອຍຕາຍ. ອໍ ໂອ້ຍ ເກີດອອກລູກ ແມ່ນອົດບໍ່ໄດ້ ມັນຕາຍ. ຕາຍແລ້ວຝັງນີ້. ອໍ ແທ້ໆວ່າ. ພີ່ນ້ອງເບິ່ງ ຈະໃຫ້ເບິ່ງເດີ ດຽວອີ່ພໍ່ພາເບິ່ງແປັບໜຶ່ງກ່ອນເດີ. ຢູ່ເທິງນີ້ແທ້ແມ່ນບໍ່? ຢູ່ເທິງນີ້. ແລ້ວເຂົາຝັງຢູ່ຫັ້ນເລີຍ? ເຂົາຝັງຢູ່ຫັ້ນ. ໄປດີເກີດດີເດີ. ບໍ່ທັນເຫັນໜ້າເຫັນຕາກັນກະ ຢ່າງໜ້ອຍກະໄດ້ມາຮ່ວມເວນຮ່ວມກຳນຳກັນລະ ໄດ້ຮູ້ໄດ້ເຖິງລະ. ຂໍໃຫ້ໄດ້ຜົນບຸນໄປນຳເດີ ໄປເກີດ. ໂອ້ ບ່ອນໃໝ່ບ່ອນດີໆ. ອ້າວ ຄີງຄືວ່າໜັກແທ້ວະ? ຮະ? ຄີງອ້າຍຄືໜັກແທ້? ໂອ້ ແທ້ພີ່ນ້ອງເອີຍ ເບິ່ງ ຍ່າງຈົນຊິບໍ່ອອກຮອຍ ເບິ່ງ ເອົາ ຈັບນີ້ໃຫ້ອ້າຍໜ້ອຍໜຶ່ງ ອ້າຍຮູ້ລະ ເປັນໜັກພີ່ນ້ອງ ເປັນໜັກຄີງ. ເບິ່ງ ອ້າຍຊິເອົາອັນ ໂອ້ ບໍ່ມີປ່ອງມີຫຍັງເລີຍເດີ. ບໍ່ ມີປ່ອງອັນນັ້ນບໍ່? ປາດໂທ້ ເປັນຄົນໜັກ ຍ່າງຈົນຊິບໍ່ອອກພີ່ນ້ອງເອີຍ ຮອນດ້າແຕກຫຍອກໆເລີຍ. ເບິ່ງ ສົງໄສຢາກໄດ້ສ່ວນບຸນແລ້ວນີ້. ໂອ້ ຊິເອົາຫຍັງວະ? ເອົາ ເບິ່ງ ຊອກແປັບດຽວເດີ ຊອກບັງນ້ຳແປັບໜຶ່ງກ່ອນເດີ. ໂອ້ ໜັກຍືດໆເລີຍ. ເບິ່ງ ເຮີ້ຍ ນອນມານີ້ເດີ ມານີ້. ໂອ້ ໜັກຄີງຂະໜາດນີ້ ເບົາແລ້ວບັດນີ້ ໄປຮອດຫັ້ນນີ້ກ້າວບໍ່ໄດ້ເລີຍພີ່ນ້ອງເອີຍ. ກໍຂໍຢາດນ້ຳອຸທິດສ່ວນບຸນກຸສົນໃຫ້ຜູ້ທີ່ລ່ວງລັບ ໃຫ້ຜູ້ທີ່ຢາກໄປເກີດໄປເກີດເນາະ ຂໍໃຫ້ມາຮັບເອົາຜົນບຸນທີ່ຜູ້ຂ້ານີ້ໄດ້ສົ່ງໄປ ໃຫ້ໄດ້ໄປເກີດໄປເກີດ ໃຫ້ໄປເກີດຢູ່ທີ່ສຸກທີ່ສຸກເດີ. ສັບເພສັດຕາ ສັດທັງຫຼາຍທີ່ເປັນຜູ້ທຸກข์ແລະເປັນທຸກ ທີ່ມີເປັນເຈົ້າແລະເປັນເຈົ້າ ສາທຸ ຂໍໃຫ້ພົ້ນທຸກ ສາທຸ ຂໍໃຫ້ສຸກຍິ່ງໆຂຶ້ນເດີເທີດ ຈົ່ງຮັບເອົາຜົນບຸນທີ່ຜູ້ຂ້າໄດ້ສົ່ງໄປ ຂໍໃຫ້ໄປສູ່ສະຫວັນຊັ້ນຟ້າ ໄປພົບສິ່ງທີ່ດີເດີເທີດ ສາທຸ. ໂອເຄ ພີ່ນ້ອງ ວ່າມັນກິນຍາກອອກບໍ່ໄດ້ເລີຍ. ແທ້ ເດັກນ້ອຍແທ້ ມັນຄືວ່າແບບ ຄືແບບເຈ້ຍຂ້າງຫຼັງເລີຍນະ. ຕ້ອງແມ່ນໂດດໃສ່ຫຼັງອ້າຍແລ້ວແຫຼະ. ໄປເກີດລະ ມັນບໍ່ຢ້ານແລ້ວເດີ ບັດນີ້ເດີ. ເພິ່ນໄປເກີດລະ. ນີ້ພີ່ນ້ອງ ມາຮອດນີ້ນຳກິນນະ ຍ່າງບໍ່ອອກຮອຍເລີຍ. ປະໂທ້ ນັ້ນນີ້ແຫຼະພີ່ນ້ອງ ຖ້າບ່າວບຸນນຳໄດ້ຍ່າງກາຍບ່ອນໃດທີ່ໄດ້ຮູ້ສຶກວ່າມີນະ ຕ້ອງເປັນແນວນີ້ພີ່ນ້ອງ. ຄືມີຊ່ວງໜຶ່ງໄປຢາມອ້າຍຕຽງຄຳຢູ່ທີ່ເມືອງນາກາຍຫັ້ນນະ ຢູ່ທີ່ນ້ຳສ້າງທີ່ວ່າບ່ອນຮົບທ່າແຂກນະພີ່ນ້ອງເອີຍເນາະ. ເຂົາເຈົ້າສະໄໝຝຣັ່ງເນາະ ສູ້ກັບເຂົາເຈົ້າອີ່ຫຍັງເກາະ ສຸລິຍະວົງສາຫັ້ນນະ ເຈົ້າອະນຸວົງຫັ້ນແຫຼະ ເຈົ້າອະນຸວົງ. ອັນນີ້ເຂົາເຈົ້າຈະເອົາເດັກນ້ອຍນີ້ໃສ່ນ້ຳສ້າງຫັ້ນ ແມ່ມ່ານຜູ້ເຖົ້າໂຍນລົງໃສ່ນ້ຳສ້າງຕາຍຫຼາຍ. ບ່າວບຸນນຳໄປກໍເປັນແບບມື້ກີ້ນີ້ແຫຼະພີ່ນ້ອງເອີຍ ຍ່າງບໍ່ອອກຮອຍເລີຍ. ໄປສ່ອງເບິ່ງ ອອກມາແລ້ວຍ່າງບໍ່ອອກ ແບບຄືວ່າໜັກຫັ້ນນະພີ່ນ້ອງເອີຍ ຈົນໄດ້ບຸກບືນໄປຊື້ນ້ຳຢູ່ທາງນອກ ເຂົ້າມາຢາດນ້ຳໃຫ້ ຈຶ່ງເບົາຄີງພີ່ນ້ອງເອີຍ. ໂອ້ ແມ່ນແທ້ໆເດ້ພີ່ນ້ອງເອີຍ. ຢ່າວ່າເດ້ພີ່ນ້ອງວ່າເລື່ອງບາບບຸນຄຸນໂທດມັນມີເດີ. ສ້າງໄປໂລດພີ່ນ້ອງ ສ້າງບຸນ. ຄັນເຮົາສ້າງບຸນແລ້ວເຮົາມີບຸນ ແລ້ວສຳພະເວສີເບາະ ຫຼືວ່າຜູ້ທີ່ເພິ່ນຢາກໄດ້ສ່ວນບຸນ ມັນຈະມາທວງເຮົາແບບນີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຫຼາຍຄັ້ງແລ້ວເດ້ ບໍ່ແມ່ນແຕ່ຄັ້ງດຽວເດ້ພີ່ນ້ອງເອີຍ. ຄັ້ງໜັກທີ່ສຸດລະແມ່ນຢູ່ນ້ຳສ້າງ ຢູ່ອັນໃຈກາງເມືອງທ່າແຂກຫັ້ນເນາະ ບ່ອນທີ່ມີເດັກນ້ອຍ ມີຜູ້ເຖົ້າ ມີແມ່ມ່ານຕາຍຫຼາຍໆຫັ້ນແຫຼະ. ອັນທີສອງແມ່ນໂຕນີ້ນີ້ ໂຕນີ້ກໍຮູ້ສຶກວ່າ ໂອ້ໂທ້ ໜັກຍວດໆໆເລີຍພີ່ນ້ອງເອີຍ. ໂອ້ ກາງຄືນນີ້ມາບໍ່ໄດ້ແທ້ນະນີ້. ເພິ່ນໜ້າຈະໄປເກີດແລ້ວລະ ມານີ້ ໄປສົ່ງຜົນບຸນໃຫ້ລະ ໄປຕໍ່ຢູ່ສະຫວັນຊັ້ນຟ້າພຸ້ນເດີ. ໄດ້ຮັບຜົນບຸນຈາກບ່າວບຸນນຳລະ. ໄປແຈ້ງໄປຕໍ່ໃບພຸ້ນຕື່ມເອົາ ໄປເກີດບ່ອນໃໝ່ຊະບາດນີ້ ບ່ອນທີ່ດີກວ່າເກົ່າເດີບາດນີ້ເດີ. ຢ່າເກີດບ່ອນທຸກບ່ອນຍາກ ບ່ອນຢູ່ປູຢູ່ປາ ບ່ອນອຶດບ່ອນຢາກແບບນີ້ນະ. ໂອ້ຍ ຄິດຮອດຄຳນ້ອຍ ເຫັນນີ້ກໍໄດ້ ເອົາ ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ໂອເຄ ເດີນທາງມາຮອດຫ້ວຍໝ້ຽງກັນແລ້ວ ບາດນີ້ພີ່ນ້ອງເອີຍເນາະ. ພາບບັນຍາກາດຢູ່ທີ່ຫ້ວຍໝ້ຽງ. ນີ້ປາລູກນີ້ ມີກໍ ຮອດຫ້ວຍໝ້ຽງແລ້ວ. ໂອ້ ດາວຕິກກັບບຸນຫຼອດນີ້ບໍ່ທ່າແທ້ເນາະ. ໄປເລີຍພີ່ນ້ອງເອີຍ. ແສງແດດກໍງາມໆ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ນາງຕິກຈະຖ້າເຮົາຢູ່ໃສ ຢູ່ບ້ານບໍ ຫຼືວ່າຢູ່ເຮືອນພໍ່ບຸນໄທ? ເບິ່ງຕົວຈິງເນາະ. ມາໂທ້ພີ່ນ້ອງ ກິນນ້ຳກ່ອນ ກິນນ້ຳກ່ອນເດີ. ກິນນ້ຳແລ້ວກໍແມ່ນກຽມເດີນທາງຂຶ້ນພູເດ້ບາດນີ້ພີ່ນ້ອງເອີຍ. ເພາະບໍ່ມີນ້ຳລະ ນ້ຳກໍນ້ຳບໍ່ສະອາດລະ ຫ້ວຍນ້ອຍ. ໂອ້ ຜູ້ໃດມາພັກຫັ້ນ ຈະມາຫາກິນບໍ່? ກິນນ້ຳກິນນ້ຳລະກຽມເດີນທາງຕໍ່ພີ່ນ້ອງ. ມາຮອດນີ້ໄດ້ຍິນໄອ້ນູນວ່າ ເຄື່ອງນາງຕິກ ເອົາໄວ້ນີ້ຊັ້ນນະ ມັນໄປໃສຊັ້ນ? ໄປຊອກກຸດມັນຕິນະ. ກໍໃໝ່ໆນະ ເຄື່ອງກໍຫາກມີໝົດ. ອ້າວ ຕິກ ໄປໃສ? ຕິກເອີຍ ອູ້ ມັນກໍເລີຍມີແຕ່ກະເປົາດຽວນີ້ເນາະ ແມ່ນບໍ່? ແລ້ວບັດນີ້ອັນ ພະເຈ້ຍກໍຢູ່ນີ້ຊັ້ນ ເອົ້າ ເຮີ້ຍ ເນາະ ປົກກະຕິກໍເລີຍເອົາພະເຈ້ຍນີ້ເຈ້ຍບຸນຫຼອດເນາະ. ຕິກເອີຍ ຕິກ ມັນກໍພັບປະດີໆກໍວ່າ. ຮະ ເປັນແນວໃດນາງນີ້? ຊ່າງຊິວ່າແລ້ວເດີກັນນະ. ໄປໃສ? ເບິ່ງຮອຍຢຽບນ້ຳບາດນີ້. ມາ ຄັນພາເຈ້ຍ ແມ່ນຫຍັງນີ້? ໝາ ໝາຂູດເນາະ. ເນາະ ເອີ ນູນ ໄອ້ນູນ ໝານີ້ມັນເຮັດຫຍັງແບບນີ້ນະ? ມັນຂູດເຮັດຫຍັງ? ເອີ ຫຼືວ່າໝາດີໃຈໄປເຫັນພໍ່ຄິງແລ້ວຂູດໆແລ້ວ ເຂົາເຈົ້າຊ່ວຍກັນເປເມືອບໍ່? ຫັ້ນບໍ່ຢູ່ຕິເນາະ? ໄປ ຢູ່ກະຢ່າ ນັ້ນກະແຕ່ ອັນນີ້ມັນເຄື່ອງອ້າຍຍົງນະລູກ. ໂອ້ ເຄື່ອງອ້າຍຍົງກັບເຄື່ອງອ້າຍເອກ. ຫຍິບເອົາເຄື່ອງເລີຍ ຄຶບ ແນ່ ຊີ້ແຫຼະ ເວລາເຂົາເຈົ້າອອກມາ ມີບໍ່ຫອຍ? ບໍ່ມີ. ນະ ສະແດງວ່າຕ້ອງຢູ່ນີ້ຢູ່ເນາະ. ແລ້ວມັນໄປໃສມັນ? ຄົນອຸ້ມໄປຕິ? ພະເຈ້ຍກໍຢູ່ຫັ້ນ ກະເປ້ກໍຢູ່ຫັ້ນ. ນັ້ນ ສະແດງວ່າ ໄປ ຢ່າລະ ພໍບໍ່ໃຫ້ຖ້າກໍບໍ່ຖ້າເດ້ ເຮັດແນວໃດ. ເລື່ອງໃຜເລື່ອງມັນລະເດີ ແນວນີ້. ພີ່ນ້ອງ ບາດນີ້ກໍຊິແມ່ນຂຶ້ນໄປຮອດຈອມພູພຸ້ນ ພີ່ນ້ອງເອີຍ. ໂອ້ ໃຊ້ເວລາຫຼາຍຊົ່ວໂມງພໍສົມຄວນ. ຮອດຈອມພູແລ້ວກໍມີສັນຍານແລ້ວ ບາດນີ້ກໍພິກລົງເບື້ອງບ້ານເຮົາແຫຼະ ພີ່ນ້ອງເອີຍ. ໂອ້ ຂຶ້ນຮອດບຸນມີຂະໜາດເລີຍ ພີ່ນ້ອງ. ຂຶ້ນຮອດບຸນມີໃຈຊິຂາດລະ ຂຶ້ນຮອດບຸນມີ ຂຶ້ນຮອດນ້ອງນົກ ພີ່ນ້ອງເອີຍ. ໄປ ເດີນທາງບາດນີ້. ໂທ້ ເດີນທາງມາຮອດກາງພູແລ້ວ ພີ່ນ້ອງເອີຍ. ສະເໝີກ່ອນ ມາສະເໝີນີ້ກ່ອນເນາະ. ສະເໝີພັກຜ່ອນ. ໂອ້ ອັນນີ້ແມ່ນຫຍັງ? ໂອ້ ເຂົາມາໃສ່ກະແຕັບເນາະ ຜູ້ລາວໃສ່ກະແຕັບເນາະ. ໂອ້ ໝາກອັນນັ້ນ ສະໄໝກ່ອນ ໜັກຕິແກບໍ່ຮູ້ເລີຍ ຈ້ອງໃສ່ບໍ່ຮູ້ມາເລີຍເນາະ. ພີ່ນ້ອງເອີຍ ເດີນທາງຕໍ່ບາດນີ້ ໂທ້ ຍ່າງຈົນຊິບໍ່ອອກຫອຍ. ນາງຕິກບໍ່ເຫັນໂປໂລມາເທື່ອ ຈັກເປັນຕາຍຮ້າຍດີຈັ່ງໃດ ນາງຕິກກໍໄດ້. ໄປພີ່ນ້ອງ ລຸຍຕໍ່ເນາະ. ໂອ້ຍ ໂທ້ ພີ່ນ້ອງເອີຍ ຂຶ້ນມາຮອດນີ້ລະ ຈອມພູລະ ບ່ອນທີ່ມີສັນຍານ. ເບິ່ງຄລິບເຟສບຸກກ່ອນພີ່ນ້ອງເອີຍ. ຕອນນີ້ຖືວ່າບໍ່ມີສັນຍານໃດໆ ບໍ່ຮູ້ຫຍັງເລີຍວ່າຈະແຕກເທົ່າໃດ. ຄລິບທີ່ບ່າວບຸນນຳໄດ້ອັບໂຫຼດລົງກ່ອນທີ່ຈະຂຶ້ນມາທາງເຟສບຸກພີ່ນ້ອງ ຖ້າທະລຸຮອດ 3 ລ້ານວິວນີ້ ຖືວ່າເປັນຄົນດັງເລີຍ. ຖ້າ 3 ລ້ານວິວ ຖືວ່າຢູ່ໃສເຂົາກໍຮູ້ໝົດ. ດຽວຈະໃຫ້ເບິ່ງພີ່ນ້ອງເນາະ. ຕອນນີ້ຖືວ່າບໍ່ທັນມີສັນຍານເທື່ອເດີ. ບ່າວບຸນນຳກຳລັງຊິເປີດສັນຍານ. ນີ້ພີ່ນ້ອງ ມາແຕ່ພຸ້ນລະເນາະ. ຕອນນີ້ເປີດສັນຍານກ່ອນນີ້. ເປີດສັນຍານກ່ອນເດີ. ມີສັນຍານລະບາດນີ້. ໂອ້ໂທ້ ມາຄລິບກ່ອນເດີ. ຖ້າທະລຸຮອດ 3 ລ້ານວິວ ຊິໄດ້ເປັນຄົນດັງຢູ່ໃນຕອນນີ້ເລີຍ ສະເພາະທາງເຟສບຸກເນາະ. ລອງລຸ້ນພີ່ນ້ອງເອີຍ. ເອົ້າ ຄັນແຈ້ງເຕືອນຫຼາຍແທ້. ມີຄົນຕິດຕາມຮອດ ໂອ້ 190,000 ພີ່ນ້ອງ ມີລຸ້ນເດີ. ຕອນມາທຳອິດ 180,000 ພີ່ນ້ອງເອີຍ. ຄົນຕິດຕາມ 190,000 ແລ້ວ ໄປຢູ່ບ່ອນຮົ່ມກ່ອນເນາະ. ສ່ວນນ້ອງຕິກນີ້ໜ້າຈະນຳຫຼັງມາ ເພາະວ່າມາຮອດແລ້ວພີ່ນ້ອງເອີຍ. ໄປ ຮອດກັນແລ້ວພີ່ນ້ອງເອີຍ. ຫຸຍ ມາຮອດແລ້ວ. ໄປເບິ່ງວ່າ ລຸ້ນເບິ່ງວ່າຈະຮອດ 3 ລ້ານວິວບໍ່. ຄັນ 3 ລ້ານວິວເປັນຄົນດັງເດ້ ຂ້າມຄືນພີ່ນ້ອງເອີຍ. ເພາະບ່າວບຸນນຳເອົາລົງແຕ່ຄືນດຽວເນາະ ຄືນໄປ. ເບິ່ງ ລຸ້ນໆ. ໂອ້ ຕອນນີ້ກໍຍັງອັບເດດເຄື່ອງຢູ່ຊ້າໂພດເນາະ. ລອງລຸ້ນເດີ ຄລິບອັນບຸນລອດນີ້ພີ່ນ້ອງເອີຍ. ຄົນຕິດຕາມ 190,000 ພີ່ນ້ອງ. ໂອ້ຍ ຖ້າແມ່ນສ້າງລາຍໄດ້ໄດ້ຢູ່ໄທນີ້ ບ່າວບຸນນຳມີເງິນໃຊ້ລະເດືອນນີ້ນະ. ອັນນີ້ຕອນຂຶ້ນໄປເນາະ ຄວາມຊົງຈຳ ນີ້ແຫຼະພີ່ນ້ອງເອີຍ 1.3 ພັນແຊ. ເຂົ້າໄປເບິ່ງຂໍ້ມູນວ່າຊິເປັນຄົນດັງບໍ່. ດັງເດ້ພີ່ນ້ອງເອີຍ. ຮາ ພີ່ນ້ອງ 7 ລ້ານວິວ. ວ້າວ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ແນ່ພີ່ນ້ອງເອີຍ 7 ລ້ານວິວ. ປາດໂທ້ ພີ່ນ້ອງເອີຍ ພຸ້ນວ່າ ປາດໂທ້ ໂທ້ ໂທ້ ນີ້ ການສ້າງລາຍໄດ້ສູນ. ຖ້າແມ່ນຢູ່ໄທນີ້ລວຍພີ່ນ້ອງເນາະ 7 ລ້ານວິວນີ້ ແຕກສະເພາະຄລິບດຽວນີ້ ລວຍແນ່ນອນ. ການສ້າງລາຍໄດ້ຂອງຄຸນ 0.00 ເນາະ ນະ ບໍ່ມີໂຄສະນາຈາກສະຕຣີມ ບໍ່ມີໂຄສະນາຈາກດາວນີ້ ບໍ່ມີຫຍັງຈັກຢ່າງເລີຍພີ່ນ້ອງເອີຍ. ໂທ້ ສະແດງວ່າດັງອີ່ຫຼີພີ່ນ້ອງ ເກີນຄາດໝາຍເລີຍ. ບ່າວບຸນນຳຄິດວ່າປະມານ 3 ລ້ານວິວເນາະ. ວ້າ ໂທ້ ໂທ້ ພີ່ນ້ອງເອີຍ ສະແດງວ່າດັງແລ້ວເດ້ຕອນນີ້ນະ ເປັນຄົນດັງຢູ່ໃນໂຊຊຽວແລ້ວຕອນນີ້ນະ. ບ່າວບຸນນຳໃນ 2 ວັນທີ່ແລ້ວເນາະ ບ່າວບຸນນຳຄວາມມາ ປໍ ພີ່ນ້ອງເອີຍ ຢາກໄດ້ເດ້ ຢາກໄດ້ທາງຢູທູບມັນດັງຊະນີ້ເດ້ເນາະ ພີ່ນ້ອງເນາະ. ໄປພີ່ນ້ອງ ວ່າກັນຕໍ່ໄປພີ່ນ້ອງ. ໂອ້ ດີໃຈພີ່ນ້ອງ ໂທ້ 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 7 ລ້ານວິວພາຍໃນ 2 ວັນໜຶ່ງພີ່ນ້ອງເອີຍເນາະ ນີ້ 2 ວັນ. 2 ວັນ 7 ລ້ານວິວ ພີ່ນ້ອງເອີຍ. ໂອ້ໂທ້ ສຸດຍອດເລີຍ. ອາຍົງວ່າເຂດນີ້ບໍ່ຕ້ອງນອນວ່າຊັ້ນ ພີ່ນ້ອງເອີຍ. ມັນເປັນຫຍັງລູກ? ເປັນຫຍັງ? ບໍ່ຕ້ອງນອນ ບໍ່ຮູ້ອີບຸຕາຍ ບໍ່ຮູ້ຊິໄດ້ຮູ້ບໍ່ຮູ້. ເຂົາຝັງໄວ້ໃສ? ເຂົາຝັງ ແທ້ນີ້ ເຮືອນ ໃສ່ລູກເຫັນ ຢູ່ເທິງນີ້ນະ. ໃສ່ເຮືອນຢູ່ໃສ? ນີ້ເຮືອນຫຼັງໂປດ. ໃສ່ບ່ອນເຂົາເຮັດໃສ່ ເຮືອນຫຼັງໃດ? ນີ້ ເຮັດຢູ່ນີ້ແມ່ນບໍ່? ແຕ່ກີ້ມີເຮືອນຢູ່ນີ້. ຢູ່ບົນລຸກນະ. ແລ້ວເອົາອີບຸກໍເລີຍຕາຍຢູ່ພຸ້ນເນາະ. ຕາຍພຸ້ນແລ້ວ. ແລ້ວເຂົາຝັງຢູ່ນີ້ ຝັງໃຜວະ? ອັນນີ້ ຊື່ຫຍັງ? ເຂົາຕາຍແຕ່ກີ້ແຕ່ກ່ອນ. ແລ້ວຜູ້ໃດວ່າໃຫ້ລູກຝັງ? ບໍ່ວ່າ ບໍ່ວ່າ ຫວາ ຕາຍແທ້ໆບໍ່? ແລ້ວບໍ່ບອກຊື່ວ່າຊື່ຫຍັງ? ຊື່ ຈັກຮູ້. ແມ່ນອີສອນ. ໂອ້ຍ ແມ່ນແຫຼະ ອີສອນຕາຍ. ອີມຽງຕິ? ມັນຍັງນ້ອຍ. ອີສອນ ອີມຽງ ອີມຽງ. ເກີດມາຍັງນ້ອຍຕາຍ. ອໍ ໂອ້ຍ ເກີດອອກລູກ ແມ່ນອົດບໍ່ໄດ້ ແມ່ນຕາຍ. ຕາຍແລ້ວຝັງນີ້. ໂອ້ ແທ້ໆວ່າ. ໂອ້ ພີ່ນ້ອງເບິ່ງ ຈະໃຫ້ເບິ່ງເດີ ດຽວອີພໍ່ພາເບິ່ງແປັບໜຶ່ງກ່ອນເດີ. ຢູ່ເທິງນີ້ແທ້ແມ່ນບໍ່? ຢູ່ເທິງນີ້. ແລ້ວເຂົາຝັງຢູ່ຫັ້ນເລີຍ? ເຂົາຝັງຢູ່ຫັ້ນ. ໄປດີເກີດດີເດີ. ບໍ່ທັນເຫັນໜ້າເຫັນຕາກັນກະ ຢ່າງໜ້ອຍກະໄດ້ມາຮ່ວມເວນຮ່ວມກຳນຳກັນລະ ໄດ້ຮູ້ໄດ້ເຖິງລະ. ຂໍໃຫ້ໄດ້ຜົນບຸນໄປນຳເດີ ໄປເກີດ. ໂອ້ ບ່ອນໃໝ່ບ່ອນດີໆ. ອ້າວ ຄີງຄືວ່າໜັກແທ້ວະ? ຮະ? ຄີງອ້າຍຄືໜັກແທ້? ໂອ້ ແທ້ພີ່ນ້ອງເອີຍ ເບິ່ງ ຍ່າງຈົນຊິບໍ່ອອກຮອຍເບິ່ງ. ເອົາ ຈັບນີ້ໃຫ້ອ້າຍແດ່ໜຶ່ງ ອ້າຍຮູ້ລະ. ເປັນໜັກພີ່ນ້ອງ ເປັນໜັກຄີງ. ເບິ່ງ ອ້າຍຊິເອົາອັນ ໂອ້ ບໍ່ມີປ່ອງມີຫຍັງເດ້ເດີ. ບໍ່ ມີປ່ອງອັນນັ້ນບໍ່? ປາໂທ້ ເປັນຄົນໜັກ ຍ່າງຈົນຊິບໍ່ອອກພີ່ນ້ອງເອີຍ ຮອນດ້າແຕກຍອກໆເລີຍ. ເບິ່ງ ສົງໄສຢາກໄດ້ສ່ວນບຸນແລ້ວນີ້. ໂອ້ ຊິເອົາຫຍັງວະ? ເອົາ ເບິ່ງ ຊອກແປັບດຽວເດີ ຊອກບັງນ້ຳແປັບໜຶ່ງກ່ອນເດີ. ໂອ້ ໜັກຍືດໆເລີຍ. ເບິ່ງ ເຮີ້ຍ ນອນມານີ້ເລີຍ. ມານີ້. ໂອ້ ໜັກຄີງພຸ້ນນະ. ເບົາແລ້ວບັດນີ້ ໄປຮອດຫັ້ນນີ້ກ້າວບໍ່ໄດ້ເລີຍພີ່ນ້ອງເອີຍ. ຢາດນ້ຳອຸທິດສ່ວນບຸນກຸສົນໃຫ້ຜູ້ທີ່ລ່ວງລັບ ໃຫ້ຜູ້ທີ່ຢາກໄປເກີດໄປເກີດເນາະ ຂໍໃຫ້ມາຮັບເອົາຜົນບຸນທີ່ຂ້ານີ້ໄດ້ສົ່ງໄປ ໃຫ້ໄດ້ໄປຜຸດໄປເກີດ ໃຫ້ໄປເກີດຢູ່ທີ່ສຸກທີ່ສຸກເດີ. ສາທຸ ສັດຕາ ສັດຕັງຫຼາຍທີ່ເປັນໂພທຸກແລະທີ່ເປັນໂພແລະປັດໄຈ ສາທຸ ຂໍໃຫ້ພົ້ນທຸກ ສາທຸ ຂໍໃຫ້ສຸກຍິ່ງຂຶ້ນເດີເທີດ ຈົ່ງຮັບເອົາຜົນບຸນທີ່ຂ້າໄດ້ສົ່ງໄປ ຂໍໃຫ້ໄປສູ່ສະຫວັນຊັ້ນຟ້າ ໄປພົບສິ່ງທີ່ດີເດີເທີດ ສາທຸ. ໂອເຄ ພີ່ນ້ອງ ວ່າມັນກິນຍາກອອກບໍ່ໄດ້ເລີຍ. ແທ້ ເດັກນ້ອຍແທ້ ມັນຄືວ່າແບບ ຄືແບບເຈ້ຍຂ້າງຫຼັງເລີຍນະ. ຕ້ອງແມ່ນໂດດໃສ່ຫຼັງອ້າຍແລ້ວແຫຼະ. ໄປເກີດລະ ມື້ນີ້ບໍ່ຢ້ານແລ້ວເດີ ມື້ນີ້ເດີ. ເພິ່ນໄປເກີດລະ. ນີ້ພີ່ນ້ອງເອີຍ ມາຮອດນີ້ນະ ເມື່ອກີ້ນະ ຍ່າງບໍ່ອອກຮອຍເລີຍ. ປະໂທ້ ແນວນີ້ແຫຼະພີ່ນ້ອງ ຖ້າບ່າວບຸນນຳໄດ້ຍ່າງກາຍບ່ອນໃດທີ່ໄດ້ຮູ້ສຶກວ່າມີນະ ຕ້ອງເປັນແນວນີ້ພີ່ນ້ອງເອີຍ. ຄືມີຊ່ວງໜຶ່ງໄປຢາມອ້າຍຕຽງຄຳຢູ່ທີ່ເມືອງນາກາຍຫັ້ນນະ ຢູ່ທີ່ນ້ຳສ້າງທີ່ວ່າບ່ອນຮົບທ່າແຂກນະພີ່ນ້ອງເອີຍເນາະ ເຂົາເຈົ້າສະໄໝຝຣັ່ງເນາະ ສູ້ກັບ ອັນນີ້ເຂົາເຈົ້າຈະເອົາເດັກນ້ອຍນີ້ໃສ່ນ້ຳສ້າງຫັ້ນ ແມ່ມ່ານຜູ້ເຖົ້າໂຍນລົງໃສ່ນ້ຳສ້າງຕາຍຫຼາຍ. ບ່າວບຸນນຳໄປກໍເປັນແບບເມື່ອກີ້ນີ້ແຫຼະພີ່ນ້ອງເອີຍ ຍ່າງບໍ່ອອກຮອຍເລີຍ. ໄປສ່ອງເບິ່ງ ອອກມາແລ້ວຍ່າງບໍ່ອອກ ແບບຄືວ່າໜັກຫັ້ນນະພີ່ນ້ອງເອີຍ ຈົນໄດ້ບຸກບືນໄປຊື້ນ້ຳຢູ່ທາງນອກ ເຂົ້າມາຢາດນ້ຳໃຫ້ ຈຶ່ງເບົາຄີງພີ່ນ້ອງເອີຍ. ໂອ້ ແມ່ນແທ້ໆເດ້ພີ່ນ້ອງເອີຍ ຢ່າວ່າເດ້ພີ່ນ້ອງວ່າເລື່ອງບາບບຸນຄຸນໂທດນີ້ມີເດີ. ສ້າງໄປໂລດພີ່ນ້ອງ ສ້າງບຸນ ຄັນເຮົາສ້າງບຸນແລ້ວເຮົາມີບຸນ ແລ້ວສຳພະເວສີບໍ ຫຼືວ່າຜູ້ທີ່ເພິ່ນຢາກໄດ້ສ່ວນບຸນ ມັນຈະມາທວງເຮົາແບບນີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຫຼາຍຄັ້ງແລ້ວເດ້ ບໍ່ແມ່ນແຕ່ຄັ້ງດຽວເດ້ພີ່ນ້ອງເອີຍ. ຄັ້ງໜັກທີ່ສຸດລະແມ່ນຢູ່ນ້ຳສ້າງ ຢູ່ອັນໃຈກາງເມືອງທ່າແຂກຫັ້ນເນາະ ບ່ອນທີ່ມີເດັກນ້ອຍ ມີຜູ້ເຖົ້າ ມີແມ່ມ່ານຕາຍຫຼາຍໆຫັ້ນແຫຼະ. ອັນທີສອງແມ່ນໂຕນີ້ນີ້ ໂຕນີ້ກໍຮູ້ສຶກວ່າ ໂອ້ໂທ້ ໜັກຍວດໆໆເລີຍພີ່ນ້ອງເອີຍ. ໂອ້ ກາງຄືນນີ້ມາບໍ່ໄດ້ແທ້ນະນີ້. ເພິ່ນໜ້າຈະໄປເກີດແລ້ວລະ ມານີ້. ພີ່ນ້ອງເອີຍ ແລ້ວບ່າວບຸນນຳກໍໄດ້ເດີນທາງມາຮອດນີ້. ເມື່ອກີ້ນາງຕິກເພິ່ນກໍກາຍມາ ເພາະບ່າວບຸນນຳອັບໂຫຼດເຟສບຸກແດ່ເນາະ. ໂອ້ໂທ້ ພີ່ນ້ອງເອີຍ 7 ລ້ານວິວ ໂທ້ໆ ມື້ແລງນີ້ຮອດ 8 ລ້ານແນ່ນອນ. ເອີຍ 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 ອີນູນເດ້ ປາດ ໝົດສະພາບເລີຍ ສະຫຼົບເປັດແລ້ວ. ເຮັດຈັ່ງໃດ ຊິຢູ່ນີ້ຖ້າອີ່ພໍ່ອີ່ແມ່ ຫຼືວ່າຊິເມືອພຸ້ນ? ໂອ້ ເມື່ອກີ້ນີ້ອັນຕິກອັນນັ້ນຊິ ອັນຈົກປູ ຈົກປູມັນບໍ່ໄດ້. ເອີ ນີ້ພີ່ນ້ອງ ເພິ່ນແວ່ຈົກປູ. ແຕ່ເຮົາລະຄິດວ່າຕົວອາຈິໄປລະ. ເຮັດຈັ່ງໃດລູກ ເມືອບ້ານເລີຍນະ ມື້ອື່ນ ພໍດີໄປຫຼິ້ນບຸນ ໄປຫຼິ້ນບຸນອັນບ້ານໂພນສັກ ເຂົາອີ່ພໍ່ໂທບອກລະເນາະລູກເນາະ. ໄປຫຼິ້ນບຸນ ໄປກິນຊອຍຊີ້ນນຳນັ້ນ ໜຶ່ງ ສອງ ສາມ ສີ່ ເຮັດຈັ່ງໃດ ຊິພັກຜ່ອນນີ້ກ່ອນເດີ. ກິນເຂົ້າແລ້ວ ແລ້ວຄ່ອຍຍ່າງໄປເອົາເນາະ ຢູ່ນີ້ຜູ້ດຽວ. ບ້ານເຂົາອີ່ແມ່ເຂົາຊິໄປຫາຢູ່ເຮືອນດອກເນາະ. ພີ່ນ້ອງ ປ່ອຍໃຫ້ອ້າຍນູນພັກຜ່ອນໜ້ອຍໜຶ່ງກ່ອນ ເພາະວ່າອ້າຍນູນເພິ່ນເມື່ອຍ ຍ່າງມາເດ້ພີ່ນ້ອງເອີຍ. ສ່ວນພໍ່ແມ່ຂອງອັນນາງຕິກກໍຍັງບໍ່ທັນມາຮອດເທື່ອເນາະ. ພໍໄດ້ເດີນທາງມາຮອດນີ້ແລ້ວພີ່ນ້ອງເອີຍ ກໍຊິໄດ້ລ່ຳລາກັນແຕ່ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ຢ່າງໜ້ອຍກໍດີໃຈ ແລ້ວກໍມີບ່າວບຸນນຳຊິເຮັດຄລິບໂອ້ລົມກັນເລື່ອງລາວ ພີ່ນ້ອງເອີຍເນາະ. ປິດຄລິບກັນສ່ຳນີ້ກ່ອນພີ່ນ້ອງ. ຕັ້ງໃຈກັບບ້ານກັນໃຫ້ມັນຮອດບ້ານກັນມື້ນີ້ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ຂອບໃຈທຸກທ່ານທີ່ຮັບຊົມແຕ່ຕົ້ນຈົນຈົບເດີ. ຂໍໃຫ້ສຸຂີໝັ້ນສະເໝີດັ່ງຟ້າສະຫຼາຍພີ່ນ້ອງເອີຍເນາະ. ອາຍຸ ວັນໂນ ສຸຂັງ ພະລັງ ອາຍຸໝັ້ນຂວັນຍືນ ໃຫ້ແຂງດັ່ງຟ້າ ກ້າດັ່ງດິນພີ່ນ້ອງເອີຍ. ໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ຊາວໂລກເຮົາດົນໆ ແລະຕະຫຼອດໄປ. ສຸຂີສຸຂັງເນາະ ພະລັງທຸກຢ່າງໃຫ້ດີດ້ວຍເຖີດເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.